30 ປີ ອາຊີບຊາວນາ ບ້ານດອນຕະດານ ເມືອງຊາດ ແຂວງຈຳປາສັກ. ລູກມີຊື່ວ່າ ນາງ ເພັດມະນີ ໄຊວົງ. ຈຸດປະສົງແມ່ນຈະມາໃສ່ອົກຊີໃຫ້ແມ່ ເພື່ອໃຫ້ແມ່ຫາຍໃຈສະດວກຂຶ້ນ. ໃນການໃສ່ບໍ່ເຈັບເດີ ບໍ່ຕ້ອງຢ້ານ. ໃຫ້ອົກຊີ 3 ລິດ. ທ່ານອນແມ່ສະບາຍໄດ້ຫຼືບໍ່? ຖ້າບໍ່ ລູກຈະປັບຕຽງໃຫ້ເດີ. ຖ້າແປັບໜຶ່ງເດີ ລູກໄປກຽມອຸປະກອນກ່ອນ. ເຮົາຈະມາກວດເບິ່ງວ່າມີຮອຍຮົ່ວບໍ່ ໃນສາຍຫັ້ນແຫຼະ. ແນະນຳໃຫ້ແມ່ ແນະນຳໃຫ້ແມ່ບໍ່ຖອດອົກຊີ ຫຼືໃຫ້ຍາດຕິພີ່ນ້ອງມາຖອດອົກຊີເດີ ແລະ ບໍ່ໃຫ້ໄຕ້ທູບໄຕ້ທຽນ ຫຼືຫຼິ້ນໂທລະສັບໃກ້ອົກຊີ ເພາະມັນເປັນວັດຖຸໄວໄຟ ຈະເຮັດໃຫ້ອົກຊີລະເບີດໄດ້. ແລ້ວແມ່ຫາຍໃຈສະດວກຂຶ້ນ ແລະ ສີສົບມີສີບົວ. ຕື່ນມື້ ມີສີສັນ ໃຫ້ແມ່ພັກຜ່ອນເດີ ມັນເປັນແມ່ອຸປະກອນ. ສາມາດບັນທຶກຂໍ້ມູນຂອງຄົນເຈັບ, ຊື່ພະຍາບານ, ຊົ່ວໂມງ, ວັນເວລາທີ່ໃສ່ແລ້ວ ກໍມາກວດທຸກໆ 30 ນາທີ ຫຼື 1 ຊົ່ວໂມງ. ການສາທິດໃສ່ອົກຊີກໍຈົບພຽງເທົ່ານີ້. ຂໍຂອບໃຈ.